ສະຫວັດດີພີ່ນ້ອງ ສະຫວັດດີຄ່ະ. ດີຄ່ະ. ຫາກະມາງານໜຶ່ງເທົ່າ ບັດເຊີດໄປງານສາມ ອັນນີ້ງານສອງ. ໄປແລ້ວຍາຍ ມາແລ້ວ ໄປແລ້ວ ເຮົາກະມານີ້ແຫຼະ ບໍ່ທັນໄດ້ຍ່າງຊ້ຳ ແລ້ວນີ້ກະຊິໄປຕໍ່ງານສາມ ໃຜ ຜູ້ບ່າວສົນໃຈ ຍັງບໍ່ເວົ້ານຳ. ໃສ ຜູ້ບ່າວມາແຕ່ໃສອີກ? ໄປໃສນະເຈົ້າບ່າວນະ? ຄົນໃດ? ຢູ່ໃສ? ບໍ່ໜູ ຍັງຢູ່ໃສ? ເອີ ໂອ້ຍ ປາດ ແມ່ຂ້ອຍເຂົ້າຮອດໃນແລ້ວຕິ. ໄປຢູ່ອາບັງທອງ. ບໍ່ຖະໜັດເດ້ ຢູ່ໃນນີ້ໄປຖະໜັດຄົວພຸ້ນ ໄປເບິ່ງຄົວກ່ອນ ມີຫຍັງກິນເຮົານະ ໃຫ້ກະກິນເຂົ້າມາ ຫາກມີຫຍັງກິນ. ໂອ້ຍ ລູກສາວ ລູກສາວฉัນ ทำอะไรอยู่คะ? อึ๊บ ວ່າຊິບໍ່ເຂົ້າ ຫາເຂົ້າສາກ່ອນດອກ ເບິ່ງເຂົ້າແດ່ເດີ. ຄົນງາມທຳມະດານັ້ນແຫຼະ. ດຽວ ກູບໍ່ໄດ້ມາຂ້າໃຜ ໄປແດ່ ໄປ. ລູກຄ້າ ເອີ ອັນນັ້ນບໍ່ເຈົ້າບ່າວ ເອີ ອັນນັ້ນຄືເຈົ້າບ່າວເນາະ. ອັນມື້ນີ້ເຂົາມາຂໍນ້ອງສາຫຼ່າຍພີ່ນ້ອງ. ອັນນີ້ກໍຊິເປັນພໍ່ສື່ເນາະ. ສະເໜີແລ້ວກໍຕ້ອງໄດ້ກິນກ່ອນ ແລ້ວກໍມອບໃຫ້. ບໍ່ໄດ້ ຕ້ອງສະເໜີແລ້ວກໍເຈົ້າກິນເອງ ຈັ່ງວ່າເຈົ້າ ສະເໜີ ເອີ ເລີດຄ່ະ. ກິນເອງມັນຈະແມ່ນລະບໍ່ ຄັນສະເໜີ ເອີ ໂອ້ຍ ມັນຈະແມ່ນລະ ໃນການເຂົ້າໄປລຳເທື່ອ ຄົນບໍ່ເຄີຍກິນເຫຼົ້າ ໃສ່ຫວານໃສ່ຢາ ໃສ່ນັ້ນໃສ່ນີ້ ມັນຊິມີເດ້ 11 ໂລດບາດ. ເອີ ຕ້ອງສະເໜີ ສົງໄສລາວຊິເຢັນບໍ່ຖືກຈອກຢູ່ຕໍ່ໄປນີ້. ນ້ອຍກໍສະເໜີ ເອີ ນີ້ໆ ກ່ອນເນາະ ອ້າວ ເດີ. ອັນນີ້ກະມາສູ່ຂໍນ້ອງສາຫຼ່າຍເນາະ ລູກປ້າວ່າ. ອັນນີ້ກໍຊິເປັນພໍ່ສື່ພີ່ນ້ອງ. ຍັງຫຼັງບໍ່ໄດ້ ບໍ່ກໍບໍ່ວ່າ ທຳມະດາແລ້ວ ຢ່າປາແປກເຮົາເປັນເລີຍ. ອັນນີ້ບໍ່ ເອີ ເພິ່ນຊິໄປຢູ່ໄກເດ້ພີ່ນ້ອງເນາະ ຢູ່ທ່າປາງທອງຜູ້ໃດ. ແຕ່ງງານບໍ່ໄດ້ກິນບໍ່? ທີ່ນັ່ງລຽນໆກັນກໍຄືຝ່າຍເຈົ້າໂຄດນັ້ນແຫຼະເນາະ ບ້ານເຮົາເອີ້ນ ຝ່າຍເຈົ້າສາວ ຝ່າຍເຈົ້າສາວເປັນໂຄດເນາະ ຝ່າຍເຈົ້າສາວຕ້ອງເປັນໂຄດ ເປັນຜູ້ໃຫຍ່ ໂຄດຄືຜູ້ໃຫຍ່ນັ້ນແຫຼະພີ່ນ້ອງ ໂຄດບ້ານເຮົາ ເຂີຍໃຫຍ່ເນາະອີ່ເນາະ ເອີ ເປັນໂຄດ ຫຼືວ່າເປັນເຂີຍ ເຂີຍທີ່ໃຫຍ່ເນາະ ເປັນພໍ່ເຖົ້າ ພໍ່ເຖົ້າແມ່ເຖົ້າແລ້ວນະ ເປັນພໍ່ໃຫຍ່ແມ່ໃຫຍ່ແລ້ວບ້ານເຮົາ. ແມ່ເຈົ້າສາວວ່າໄງຄະ? ແມ່ຝ່າຍຍິງວ່າໄງ? ຖ້າພັງເພິ່ນເຢັນແລ້ວກ່ອນ. ຈັກໜ້ອຍລາວຊິໄດ້ສອງຈອກສາມຈອກ. ອາທິນກັບແມ່ພີ່ນ້ອງ ປ້າ ໄຂ່ໜ້ອຍແທ້ວ່າຊັ້ນ. ພາດແມ່ຂ້ອຍ. ຂາວແດງຂາວດຳ ໂອ້ຍ ຫັ້ນ ກໍຊິໄດ້ໄປຢູ່ພຸ້ນຫັ້ນ. ໂຕນັ້ນແຫຼະ ໂອ້ຍ ມັກເດ້ ກູມັກຈະໄດ້ເພິ່ນນຳເງິນເນາະ. ຄັນຄໍ ຍໍຄັນຄໍໂດນ ເຊື່ອເປີດກ້ອງບໍ່ທັນເມື່ອກີ້. ໄປເບິ່ງໄໝເຮີ້ຍ. ເປັນພ້ອມຕົວທ້າເທົ່າໃດ? 2 ລ້ານ. ໂອເຄ. 2 ລ້ານ ຄັນຄໍນີ້ 2 ລ້ານ ພີ່ນ້ອງ 2 ລ້ານກັບ 3000. ຂອງຄູນປັນກັນ ເອົາເຂົ້າ ເອົາເຂົ້າກັນ ມັນເອົາໄວ້ແລ້ວໄດ້. ສົງໄສລະເມົາແລ້ວແຫຼະ ຖ້າຈະກິນກັບປາຍລະເມົາແລ້ວແຫຼະຄ່ະ. ລາວຢາກປົບແລ້ວເນາະ. ລາວຢາກປົບແລ້ວ ລາວກໍບໍ່ຢາກເຢັນອີກແລ້ວເຮີ້ຍ. ເປັນ 100 ລ້ານ 200 ຊິກ່ຽວໄປໂງ່ມາຂອງເກົ່າ. ເພິ່ນຊິເວົ້າ ກໍຢາກເວົ້າໃຫ້ມັນໝໍແດ່ ເຂົານຳແລ້ວຕົວດຽວເລີຍນະ ເວົ້າຕາມຮີດບ້ານຂອງເມືອງກໍງ່າຍ ເຂົາເວົ້າກັນໂລດ. ເວົ້າອັນນັ້ນກໍພໍດີເປັນການເສຍເວລາເນາະ. ຈະກິນເຂົ້າໄດ້ຂ້ອຍກໍນັ້ນ ເວົ້າເຂົ້າກິນໄດ້ນີ້ ເຂົາເວົ້າກັນນັ້ນແຫຼະເນາະ. ຄືວ່າເທົ່າໃດ ທາງເຈົ້າແມ່ນະ 50,000 ບໍ? 50,000 50,000 ບາດ. ຄຳບາດໜຶ່ງ ງົວໂຕໜຶ່ງ ເຂົາວ່າ. ງວດໜຶ່ງບໍ່ຖືກ. ເວົ້ານັ້ນແຫຼະ ມັນງົວນະ ມັນບໍ່ໂຕໜຶ່ງ ມັນກໍຍັງຊິມີຢູ່ເນາະ. ມັນຕ້ອງມີງົວຄວາມສູງ ແລ້ວກໍເງິນກັບຄຳແລ້ວ ງົວສິນຫ້າງ ກໍຕາມລະບຽບມັນນັ້ນແຫຼະ ກໍບໍ່ແມ່ນວ່າ ເອົາໄວ້ ເວົ້າມັນແລ້ວຕອນນີ້ ແລ້ວເພິ່ນຮັບແລ້ວຕິ 50,000 ເວົ້າມາ ຄຳບາດໜຶ່ງ ເຂົາເວົ້າກັນນະ. ເວົ້າຕົວນີ້ມັນແລ້ວ ບໍ່ ຮັບແລ້ວລູກເວົ້າເນາະ ຮັບແລ້ວລູກເວົ້າ ຮັບແລ້ວເຮີ້ຍ. ຄັນວ່າ 50,000 ນີ້ກໍຈະຂໍຂຶ້ນນຳພໍ່ນຳແມ່ແຫຼະ ມັນກໍເປັນ ງາມ ຕົວນັ້ນຈັ່ງເວົ້າໃໝ່ ກໍຕົວນີ້ ຈັ່ງເວົ້າໃໝ່ ຕົວນັ້ນຈັ່ງກັນຂຶ້ນ ຈັ່ງເວົ້ານຳຫຼັງອີກ ອັນນີ້ຮັບ 50,000 ແລ້ວ ຕົວນີ້ ຈັ່ງຂຶ້ນອີກຕ່າງຫາກ ມາແຕ່ງ ຮັບບໍ່ຕົວຫ້າ ແລ້ວບາດນີ້ມັນກໍຊິມາຢູ່ບ່ອນແຕ່ງຫັ້ນ ບ່ອນແຕ່ງກໍເວົ້າເປັນຍ້ອນຊ້ອນສອງ. ກໍມີຄ້າງໄວ້ ກໍມີຄ້າງມີຫຍັງຫັ້ນນະ ຈະເວົ້າກັນຕອນ ຫຼືວ່າ 50,000 ແລ້ວມື້ແຕ່ງມອບເບິດ ບອກກັນ ອີງຕາມເວົ້າກັນ. ອີງຕາມເວົ້າກັນ. ຄັບວ່າຕົກລົງກັນສອງຄັ້ງ ຄັນເຈົ້າຮັບ 50,000 ນີ້ນະ ຢາກຮູ້ຈັກຕົວນີ້ ຄັນຮັບ 50,000 ແລ້ວກໍຮູ້ຈັກ ເຮົາຈະເວົ້າກັນວ່າ ບັດກໍຂຶ້ນນຳຕົວທ້າວອີກ ກໍຈັ່ງເວົ້າ. ບັດຂຶ້ນນຳຕົວທ້າວ ຊຸມເຈົ້າ ເປັນຍ້ອນເປັນຫຍັງດອກ ບໍ່ແມ່ນແລ້ວເທື່ອດຽວດອກ. ສົມມຸດວ່າຄຳບາດໜຶ່ງ ຕົວເງິນ 50,000 ມັນຮັບຢູ່ ຕົວຄຳນີ້ແຫຼະ ຢາກຂໍຂຶ້ນນີ້ ຂໍຂຶ້ນຂໍລົງ. ເປັນຍ້ອນໃຫ້ບາດນີ້ນະ ຕາມປະເພນີບ້ານເຮົາມັນກໍຕ້ອງມີຄຳຫັ້ນເດ້. ມັນຕ້ອງມີ ສະບາຍ ສະບາຍ ກໍຈະເວົ້າລູກຫຼານ ບາດໜຶ່ງ ເງິນ 50,000 ຮັບ ເຈົ້າຊິເຂົ້າໃຫ້ຫຼາຍຄຳ ຄຳກໍ ຕາມບອກບາດຂໍບາດຂໍເບິ່ງ. ຄັນຊິວ່າ 50 ກໍ 50 ມັນມີແລ້ວ ເນາະ ຄຳມີແລ້ວ ເຄິ່ງໜຶ່ງ ຄັນເອົາເຄິ່ງໜຶ່ງ ເງິນຫ້າ ຄັນນັ້ນແຫຼະ ຈະເວົ້າແນວນີ້ເນາະ ເຂົາເວົ້າກັນນະ ຄຳນະບໍ່ຫຼຸດ ອັນນັ້ນແຫຼະ ຄຳບໍ່ຫຼຸດ ກໍຫຼຸດ ຕາມໃຈທາງເຈົ້າພໍ່ເຈົ້າແມ່ ເຈົ້າເວົ້າກັນ. ແລະເລື່ອງຄຳນັ້ນ ຂ້ອຍວ່າມື້ແຕ່ງນັ້ນນະ ຂຶ້ນ 2 ສະລຶງ ຄ້າງ 2 ສະລຶງ ຄ້າງໄວ້ໃນເຈ້ຍໃນຊອນັ້ນ 2 ສະລຶງ. ເຈົ້າມາຫາໃຜກໍມາໃຫ້ ເປັນເຄິ່ງຄ່າບໍ? ແມ່ນ ມື້ແຕ່ງ ສົມເຫດສົມຄວນຢູ່ໄດ໋ ກໍແມ່ນ ແຕ່ທັງແກ້ວທັງດອງຊິວ່າແນວໃດ ມັນກໍງ່າຍຢູ່ເດ້ເອີຍ ແຕ່ວ່າບໍ່ໄດ້ຫຼຸດບາດ ຄຳນັ້ນບໍ່ໄດ້ຫຼຸດບາດ ໃນເຈ້ຍໃນຊອເຄິ່ງໜຶ່ງ ແຕ່ວ່າໄດ້ຂຶ້ນມື້ແຕ່ງລະ 2 ສະລຶງ. ບາດນີ້ກໍເຮົາກໍຄ້າງໄວ້ ຄ້າງນະມັນບໍ່ຄ່ອຍໄດ້ປານໃດດອກ ແມ່ນ້ອງເອີຍ ເວົ້າຫາແຕ່ວ່າຜູກມັດຂອງເຈົ້າບ່າວນັ້ນແຫຼະ ເຈົ້າຟ້າຫ້າມເຈົ້າກໍເລີຍໃຫ້ ຢູ່ບໍ່ມີໜີຖາມ ມັນມີກໍໃຊ້ເບິດ ເຂົາຢູ່ນຳກັນບໍ່ປາບໍ່ຮ້າງ ແລ້ວກໍບໍ່ໄດ້ສົນໃຈດອກ ງົວສິບຫ້າງກັບຄຳມັນ ເຄິ່ງບາດນັ້ນ ອັນຄ້າງໄວ້ນະ ຂຶ້ນນີ້ກໍມັນມີແລ້ວ ເພາະວ່າມາກ້ອງກໍຕ້ອງເກົ່າ ແລ້ວກໍເປັນເກົ່າ. ເອີ ກໍຕາມ ແຕ່ວ່າມັນກ້ອງເຂົາວ່າເອົານາແກ່ ເຂົາຫາເງິນຫາຄຳ 5 ບາດ. ອັນນີ້ກໍຊິເປັນຝ່າຍຊາຍເນາະ. ບາດຂອງເຂົາເນາະ. ອັນນີ້ກໍຊິເປັນພໍ່ຝ່າຍຊາຍ ແມ່ຢູ່ທາງພຸ້ນເນາະ. ຄອຍຫັ້ນຊິເວົ້າສູ່ພໍ່ສູ່ແມ່ເຂົາແຊເນາະ ຄືເຂົາຮັບແນ່ນອນ ຮັບເອົາລູກ ແຕ່ວ່າສົມສູ່ຢູ່ທາງພີ້ຫັ້ນ ກໍມອບໃຫ້ພໍ່ແມ່ທາງພີ້ ຄອຍຫັ້ນລູກໄປສົມສູ່ຢູ່ທາງນັ້ນກໍຂ້ອຍຮັບ. ເອົ້າ ຮັບຕົວໃດ? ຮັບບໍ່ເປັນ ເວົ້າບໍ່ເປັນນີ້ ຮັບນີ້ ຮັບແນວນີ້ແຫຼະ ຮັບເດີ ຄືຂ້ອຍເວົ້າໃຫ້ຟັງໃນສະພາບຄອບຄົວຂ້ອຍ ຄືຂ້ອຍໄປປຸກດອກກໍໄມ້ ໄປຢູ່ນຳເມຍໃໝ່ວ່າຊັ້ນຊະ. ລູກກໍລູກແຕ່ເມຍເກົ່າຫັ້ນນະ ຫຍັງກໍບໍ່ມີແລ້ວວ່າຊັ້ນຊະ ນຳເຮືອນຫຼັງນັ້ນນະ ນຳເມຍເກົ່າ ຖ້າມັນໝົດແລ້ວ. ເຈົ້າຊິມອບໃຫ້ໃຜບາດ? ແລ້ວຂ້ອຍຊິຮັບຕາມລູກຫັ້ນແຫຼະວ່າຊັ້ນຊະ. ເຈົ້າຄືເກົ່າແລ້ວ ຄືເກົ່າແລ້ວ ແມ່ນໄປລູກເຈົ້າ. ບໍ່ ຂ້ອຍເວົ້າຕົກວ່າ ຮັບຕາມລູກແລ້ວບາດນີ້ຫັ້ນ ໃຫ້ລູກຫັ້ນແຫຼະຊອກຫານຳກັນວ່າຊັ້ນຊະ. ອັນນັ້ນຂ້ອຍກໍບໍ່ໄດ້ຫ້າມ ສຸດແລ້ວແຕ່ແກ້ວດອງທາງນັ້ນຊິແນະນຳລູກແນວໃດ ທາງນີ້ກໍບໍ່ໄດ້ຫ້າມ. ຄັນບໍ່ມີແທ້ເຈົ້າໃຫ້ມັນລັກກໍໄດ້ແຕ່ເຈົ້າ. ບໍ່ຕັດຈົບ ພໍ່ໃຫຍ່ຂຽວ ຕາມລະບຽບ. ບໍ່ຕັດຈົບ ພໍ່ໃຫຍ່ຂຽວ. ຂາຍຂາຍນ້ອງເລືອກແລ້ວແຕ່ເຈົ້າ ເຫັນໂລດ. ຂ້ອຍບໍ່ໄດ້ຫ້າມດອກວ່າມາເປັນເຂີຍຂ້ອຍແລ້ວບໍ່ໃຫ້ໄປຫາເງິນຫາຄຳ ໄປ ສຸດແລ້ວແຕ່ເຂົາ ສຸດແລ້ວແຕ່ເຈົ້າຊິແນະນຳລູກ. ຄັນວ່າຮັບແລ້ວກໍມີແຕ່ຢາກເອົາເຂົ້າ ແນວມັນເຮຍເອີຍ. ຂໍຫັ້ນ ເຮົາກໍຫາລູກ ຫາຊ່ອຍເຮົາ ບໍ່ໃຫ້ພໍ່ໃຫ້ແມ່ໝົດດອກ ແນວມັນ ເຮົາກໍຊ່ອຍລູກເຮົາ. ຝ່າຍຍິງເຮົາຢູ່ໃສເນາະ? ຝ່າຍຍິງເຮົາໄປໃສວະ? ລູກມາຫາພໍ່ພໍ່ແມ່ແລ້ວ. ກຳລັງເວົ້າເລື່ອງຄ່າດອງ ແລະກະເລື່ອງສິນສົມສ້າງເນາະ ພີ່ນ້ອງເນາະ. ບໍ່ຫ້າມ ບາດນີ້ແຫຼະມາເວົ້ານຳ ເອົາເງິນຂຶ້ນນຳໂຕທ້າວ ຂໍສົ່ງບໍ່ ຫຼືວ່າຂໍໄວ້? ຂໍສົ່ງຫຼືຂໍໄວ້? ເຂົາວ່າຈະແນວຂໍສົ່ງ ຄັນວ່າຂໍສົ່ງມັນແລ້ວກໍມີເງິນຂຶ້ນນຳຕົວທ້າວ. ຄືນຳຕົວທ້າວເທົ່າໃດກ່ອນ 10,000 ບໍ່ ຫຼືວ່າຈັ່ງໃດ? ຕາມມັນ. ແມ່ນແຫຼະ ຂໍແລ້ວກ້າວລູກເມືອ ປາຊິຍ່າງມາສົ່ງອີກ ມາສົ່ງລູກອີກບໍ່? ແມ່ນ. ຄືເວົ້າແລ້ວຄວາມຮັກຫຼາຍຄວາມອັນ ເອີ ຈະເຮັດຈັ່ງໃດ ເວົ້າແລ້ວກໍ ດຽວບັນຍາກາດຂ້າງນອກຕໍ່ ພີ່ນ້ອງເນາະ. ຂໍ 3 ລ້ານ. 3 ລ້ານກັບ 5,000 ເນາະ. ເຈົ້າ ເຈົ້າ. ແມ່ນ. ໂດຍ. 3 ລ້ານ 5,000 ແລະບັດມື້ແຕ່ງນັ້ນ 45,000 ເພາະວ່າຂ້ອຍຈະເຈື່ອນຄ່າດອງລົງໃຫ້. ໂອເຄ. ມັນຈະເຈື່ອນເນາະ ເພາະວ່າ 50,000 ມື້ນີ້ 3 ລ້ານ 3 ລ້ານມັນກໍຊິຕົກຢູ່ 5,000 ເນາະ. ແລະມື້ແຕ່ງນີ້ກໍເນາະ ຈັ່ງເອົາມາ 45,000 ກັບຄຳ 2 ສະຫຼຶງ. ໂອເຄ ດູກັນ. ແລະບາດນີ້ເນາະ ຮັບແລ້ວໂຕນີ້ ຖືວ່າແລ້ວ. ຄ່າດອງ 50,000 ຄຳ 1 ບາດ ເປັນພໍ່ ບາດນີ້ຊິເວົ້າໃຫ້ຟັງ ຂໍບໍ່ໄດ້ ອັນນີ້ມັນຕົກເປັນພີ ແລະພາເຂົ້າ 15 ພາ ມື້ແຕ່ງ ບໍ່ແມ່ນມື້ນີ້ດອກ. ໂອ້ ຈະໄດ້ຈົດໄວ້ແລ້ວຕົວນີ້ ບໍ່ ບາດໃນບົດບັນທຶກຮ້ອງຂໍນີ້ ກໍຊິຂຽນລົງໄວ້. ພາເຂົ້າ 15 ພາ ແລ້ວມີພາໄກ່ນັ້ນສອງພາ ຕົກເປັນພາພໍ່ພາແມ່ ພາໄກ່ນະ. ແລ້ວບາດນີ້ແຫຼະ ເພິ່ນຮ້ອງພາເປ ກໍຄືພາເງິນນັ້ນແຫຼະ 13 ພາ. ເອົາເງິນໃສ່ເອົາ ແຕ່ກີ້ເນາະ ມີແຕ່ພາເຂົ້າຍໍຈົນໆມາແລ້ວ ມັນບໍ່ມີໝ່ອງຄົງໝ່ອງໄວ້ ມັນຍາກມັນກີບ. ແລ້ວມາຍົນເຂົ້າແບບນີ້ ເປັນພາເປ ຜູ້ໃດເປັນເຈົ້າໂຄດລຸງຕາເພິ່ນກໍມອບໃຫ້ ແລະພາ ຕົກພາລະ 100 ຫຼື 50 ພັນ ຄືວ່າມັນຂຶ້ນພາລະ 100 ເປັນເດ້ ພາລະ 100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  ກໍຊິພາ 60 ພັນນີ້ແຫຼະ ແມ່ນ ໃນ 13 ພານີ້ກັບໄກ່ສອງໂຕ ແລ້ວກໍມາມອບໃຫ້ທາງນີ້ ສົມມຸດວ່າເຮົາຊອກບໍ່ມາ ຫາບໍ່ທັນເປັນເງິນກໍໄດ້ ຕາມໄດ້ບໍ່ ມັນເປັນຈັ່ງໃດ? ພາເປນະເປັນເງິນນັ້ນແຫຼ້ວ ແລ້ວພາເຂົ້າ 15 ພາ ໄກ່ແຕ່ສອງໂຕ ນັ້ນແຫຼະ ພາເງິນຢູ່ດຽວນີ້ ພາເງິນນະ 13 ພາ ກັບໄກ່ສອງໂຕ ໄກ່ຂວັນນັ້ນ ຄືພາໄກ່ ເງິນນັ້ນແຫຼະ ນີ້ເຈົ້າສາວ ລູກສາວຂ້ອຍພີ່ນ້ອງ ລູກສາວຂ້ອຍນັ້ນແຫຼະ ເຈົ້າບ່າວກໍຢູ່ທາງນັ້ນ ເຈົ້າສາວຢູ່ທາງນີ້ ທາງນີ້ ອັນນີ້ກໍມານັ່ງຟັງນຳກັນ ຈະໄດ້ຍິນບໍ່ໄດ້ຍິນ. ແລ້ວຄວາຍມາຄຸນນັ້ນ 2 ປີຫ້າມ 3 ປີມອງ ກຳລັງຂຽນບົດບັນທຶກຢູ່ພີ່ນ້ອງຕອນນີ້ເນາະ ຂຽນບົດບັນທຶກແລ້ວກໍຊິໄດ້ມອບເງິນພ້ອມໂຕທ້າວ 5 ລ້ານ ຫຼືວ່າ 3 ລ້ານ ຫຼືວ່າ 5,000 ບາດເນາະ. ເຮົາກໍມານັ່ງຖ້າອີ່ຫຍັງບາດນີ້ ອອກຕິສາຢູ່ເຮັດຫຍັງ ເບິ່ງແມ່ໄປນະລູກຫຼ້າ. ມາຢູ່ທາງນອກພິດສະຫວາດສະເຫວີຍດີຢູ່ ເຂົາໄປນັ່ງແອອັດຢູ່ໃນໄຮ່ຫັ້ນ. ມາພີ່ນ້ອງ ມີຫຍັງກິນ ມາຫາກິນກ່ອນ. ນັ້ນເດ ແນວກິນ ອອກມາກະປຶບໄດ້ກິນຕັບ ລົດສົ້ມບັກມ່ວງຄ່ະ. ມາ ເພິ່ນກຳລັງຊິມອບເງິນອັນຂຶ້ນພ້ອມໂຕທ້າວເນາະ ສົ້ມບັກມ່ວງ ພີ່ນ້ອງທາງນອກກໍໄດ້. ນີ້ ຮັບເງິນຂຶ້ນພ້ອມໂຕທ້າວ 5 ລ້ານເນາະ. ອັນນີ້ຂຽນບົດບັນທຶກ ຊິປະມານນີ້ພີ່ນ້ອງເນາະ ຄລິບນີ້ກໍໄດ້ ວາງເງິນຂຶ້ນ ຂຶ້ນພ້ອມໂຕທ້າວມື້ນີ້.